ປປ ລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ປະຫວັດຫຍໍ້ຂອງພະຍາເຄນ ມະຫາສົງຄາມ. ພະຍາເຄນເກີດວັນທີ 12 ເດືອນ 8 1933 ບ້ານສະແຍກ ເມືອງສົງຄອນ ເປັນບຸດຂອງພໍ່ໃຫຍ່ຊຽນດຳ ມະຫາສົງຄາມ ແລະ ນາຍທຶນ ມະຫາສົງຄາມ ມີອ້າຍເອື້ອຍນ້ອງລວມກັນຫ້າຄົນ ຍິງສາມຄົນ. ໜຶ່ງ ແມ່ເກດຕາຍ, ສອງ ແມ່ໃຫຍ່ເປັງ ຢູ່ບ້ານຄຳສະຫວາງ, ສາມ ພໍ່ສີຕາຍ, ສີ່ ແມ່ໃຫຍ່ພົມມາ ຢູ່ບ້ານຄຳສະຫວາງ, ຫ້າ ພໍ່ໃຫຍ່ຄູນຕາຍ. ພໍ່ຍາເຄນແຕ່ງງານກັບແມ່ແຈ່ມ ມະຫາສົງຄາມ ໃນປີ 1961 ມີລູກຮ່ວມກັນເກົ້າຄົນ ຍິງຫ້າຄົນ. ໜຶ່ງ ນາງບຸນຍຸງ ສ້າງຄອບຄົວຢູ່ບ້ານຄຳສະຫວາງ. ສອງ ທ້າວພູວົງ ສ້າງຄອບຄົວຢູ່ບ້ານຄຳສະຫວາງ. ສາມ ນາງພູວັນ ສ້າງຄອບຄົວຢູ່ບ້ານຄຳສະຫວາງ. ສີ່ ນາງສີສຸພັນ ຢູ່ບ້ານຄຳສະຫວາງ. ຫ້າ ນາງອຸ່ນເຮືອນ ສ້າງຄອບຄົວຢູ່ບ້ານດົງບົງຂຸນ. ຫົກ ທ້າວແສງເດືອນ ສ້າງຄອບຄົວຢູ່ບ້ານໂພນສະຫວ່າງໃຕ້ ນະຄອນໄກສອນ ແຂວງສະຫວັນນະເຂດ. ເຈັດ ທ້າວຄຳຈັນ ຢູ່ບ້ານຄຳສະຫວາງ. ແປດ ທ້າວຫັດສະດີ ສ້າງຄອບຄົວຢູ່ບ້ານຄຳສະຫວາງ. ເກົ້າ ນາງຫຼອຍ ສ້າງຄອບຄົວຢູ່ບ້ານຄຳສະຫວາງ. ມີຫຼານ 30 ຄົນ ເຫຼັນ 12 ຄົນ. ຜ່ານມາ ພໍ່ຍາເຄນຍັງໄດ້ເປັນແບບຢ່າງທີ່ດີ ໄດ້ບອກສອນລູກໃຫ້ດຳລົງຊີວິດຢູ່ໃນທາງຂອງພະເຈົ້າ. ຢູ່ໃນທາງຂອງພະເຈົ້າ ໃຫ້ຮັກອ້າຍແລະນ້ອງ ເຄົາລົບຢຳເກງຕໍ່ລະບຽບກົດໝາຍບ້ານເມືອງ. ເພິ່ນຍັງເປັນແບບຢ່າງທີ່ດີໃນດ້ານການອອກແຮງງານ ເພື່ອຫາລ້ຽງລູກທຸກຄົນດ້ວຍຄວາມອົດທົນບາກບັ່ນ ໂດຍບໍ່ຮູ້ອິດຮູ້ເມື່ອຍ. ພໍ່ຍາເຄນມີຜົນງານດີເດັ່ນໃນການປະກອບສ່ວນດິນສ້າງສາໂຮງຮຽນປະຖົມສົມບູນບ້ານຄຳສະຫວ່າງ ໜຶ່ງຕອນ ໄດ້ຮັບໃບສັນລະເສີນເລກທີ 121 ສກມ ສະບັບເລກທີ 111 ລົງວັນທີ 4 ເດືອນ 5 2016 ໜຶ່ງໃບ. ໄດ້ຮັບບັບຕິສມາແລ້ວ ເປັນຄະນະເຖົ້າແກ່ໃນຄຣິສຕະຈັກ. ເມື່ອອາຍຸເລີ່ມແກ່ ຮ່າງກາຍກໍອ່ອນແຮງລົງເທື່ອລະກ້າວ ພ້ອມມີພະຍາດບຳບຽດໃນຮ່າງກາຍ. ທາງຄອບຄົວ ອ້າຍເອື້ອຍນ້ອງລູກຫຼານ ໄດ້ເອົາເພິ່ນໄປກວດພະຍາດທີ່ຄລີນິກທ່ານໝໍກົບໜຶ່ງເທື່ອ, ໄປໂຮງໝໍທະຫານ 109 ເຊໂນໜຶ່ງເທື່ອ, ໄປໂຮງໝໍຄລີນິກລາວຫວຽດປາກຊ່ອງໜຶ່ງເທື່ອ, ໄປໂຮງໝໍແຂວງສະຫວັນນະເຂດໜຶ່ງເທື່ອ. ພະຍາດຍັງບໍ່ເບົາບາງລົງ, ແຮ່ງເພີ່ມຄວາມເຈັບປວດຂຶ້ນເລື້ອຍໆ. ຮ່າງກາຍທີ່ພະເຈົ້າປະທານໃຫ້ກໍອ່ອນແຮງລົງເທື່ອລະນ້ອຍ. ເພິ່ນອົດທົນຕໍ່ສູ້ໄດ້ກໍມີແຕ່ພາງໆເທົ່ານັ້ນ. ພະຍາດກໍຮຸນແຮງຂຶ້ນເລື້ອຍໆ, ເຮັດໃຫ້ຮ່າງກາຍເພິ່ນເຈັບຊ້ຳປ່ວຍຄ້າງ. ແມ່ນ ເຮັດໃຫ້ຮ່າງກາຍເພິ່ນເຈັບຊ້ຳປ່ວຍຄ້າງ, ທົ່ວທັງຕົນໂຕກໍອ່ອນແຮງລົງ ຈົນແທບຈະສູ້ບໍ່ໄຫວ. ຮ່າງກາຍເບກຄວາມເຈັບປວດບໍ່ໄດ້, ເພິ່ນກໍພ້ອມແລ້ວທີ່ຈະປະເຊີນກັບຄວາມທຸກລຳບາກຄັ້ງນີ້. ພະຍາດກໍເລີ່ມຮ້າຍແຮງຂຶ້ນເທື່ອລະກ້າວ, ເພິ່ນທົນສູ້ບໍ່ໄຫວ ກໍຫາຍໃຈເປັນຄັ້ງສຸດທ້າຍແລ້ວດັບໄປໃນເວລາ 9 ໂມງ 30 ນາທີ ຕອນແລງຂອງວັນທີ 12 ເດືອນ 6 2025 ລວມອາຍຸ 92 ປີ. ພະເຈົ້າຊົງເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຄວາມຕາຍຈະບໍ່ມີອີກຕໍ່ໄປ, ເພາະສິ່ງທີ່ມີຢູ່ໃນຄາວກ່ອນນັ້ນກໍໄດ້ຜ່ານພົ້ນໄປ. ພະນິມິດ ບົດ 21 ຂໍ້ 4. ຂໍພະເຈົ້າອວຍພອນ. ກາບຂອບຄຸນພະເຈົ້າ ແລະ ສັນລະເສີນພະເຈົ້າ ສ່ຳນີ້ທ່ານໄດ້ເພື່ອຄວາມພະຍາຍາມ. ສ່ຳນີ້ກໍຕໍ່ໄປເຮົາຈະເຂົ້າສູ່ໃນການນະມັດສະການພະເຈົ້າ. ກ່ອນເຮົາຈະໃນການນະມັດສະການພະເຈົ້ານັ້ນ ຈະເຖິງພະເຈົ້າດ້ວຍການພາວະນາອະທິຖານ. ທ່ານຜູ້ທີ່ອະທິຖານຂ້ານ້ອຍກ່ອນ ຂໍເຊີນທ່ານສະຫວ່າງຄຳແອດມາເປັນຜູ້ອະທິຖານ. ແຂນພະເຢຊູ. ບ້ານເຮືອນມາເຖິງທີ່ປະຊາສັກສິດແລ້ວ ດ້ວຍການປົກປ້ອງຄຸ້ມຄອງຂອງພະເຈົ້າ ເຫັນວ່າພະເຈົ້າຊົງອຳນວຍຄວາມສະດວກທຸກຢ່າງສຳລັບພວກເຮົາທັງຫຼາຍ. ຟ້າດິນ ຟ້າອາກາດ ຟ້າຝົນ ສຸນັນທາ ແມ່ນພະເຈົ້າຊົງອຳນວຍໃຫ້ກັບພວກລູກ. ໂອ້ ພະບິດາເຈົ້າ, ສະນັ້ນພວກລູກຂອບຄຸນພະອົງ. ສະນັ້ນໂອກາດຕໍ່ໄປນີ້ ພວກລູກຕ້ອງການໃນການທີ່ຈະນະມັດສະການພະເຈົ້າ. ຂໍພະເຈົ້າເປັນຜູ້ຊົງຄຸ້ມຄອງຮັກສາ, ຂໍພະເຢຊູເຈົ້າຊົງເປັນປະມຸກປະທານໃນການນະມັດສະການນີ້ ເພື່ອໃຫ້ພວກຂ້ານ້ອຍໄດ້ນະມັດສະການພະເຈົ້າດ້ວຍຈິດວິນຍານແລະຄວາມຈິງ. ສະນັ້ນໂອກາດນີ້ພວກເຮົາຮ່ວມໃຈກັນອະທິຖານ ຂໍມອບໂອກາດເວລາຕໍ່ໄປນີ້ໄວ້ໃນ ບໍ່ຮູ້ເຈັບ ແລະ ບໍ່ຮູ້ທຸກ ຢູ່ທີ່ສະຫວັນຊັ້ນຟ້າ ແສນສຸກສືບໄປ ມີທີ່ທາງສຳລັບເຮົາ ຄືທາງພະຄຸນ ຈົ່ງຮັບພະເຢຊູເຈົ້າ ຜູ້ຊົງອຸດໜູນ ເຊື່ອຖືພະອົງຮັກສາ ໝົດສູ່ຄົນທີ່ໄດ້ຍອມເຊື່ອ ເພິ່ງພະອົງທຸກຍາມແລງ ຢູ່ເຢັນເປັນສຸກ. ຂອບຄຸນພະເຈົ້າ ເຫັນວ່າພະເຈົ້າຊົງອຳນວຍພອນໃຫ້ພວກເຮົາທັງຫຼາຍ ໃຫ້ມີໂອກາດເນາະ ທີ່ສົດຊື່ນໃນໂອກາດນີ້. ຂອບຄຸນພະເຈົ້າທີ່ໄດ້ນຳຮ່າງກາຍອັນບໍ່ມີວິນຍານຂອງພໍ່ໃຫຍ່ນີ້ ມາເຖິງຈຸດນີ້ ກໍຍ້ອນພະຄຸນຄວາມຮັກຂອງພະເຈົ້າ. ສະນັ້ນກ່ອນອື່ນກໍຂໍນັບຖືນາຍບ້ານພ້ອມດ້ວຍຄະນະການນຳຂອງພັກລັດທຸກຂະແໜງການ ທີ່ສະຫຼະໂອກາດມາຮ່ວມໃນເລື່ອງນີ້. ກໍນັບຖືທັງການຈັດຕັ້ງທາງສາສະໜາທຸກຂັ້ນເນາະ ທີ່ນັບຖືຮັກແພງມາຍັງຍາດຕິພີ່ນ້ອງຜູ້ທີ່ເຊື່ອດຽວກັນ ແລະ ມີຄວາມເຊື່ອຕ່າງກັນ ທີ່ມີໂອກາດມາຮ່ວມໃນງານວັນນີ້. ສະນັ້ນເຮົາເຫັນວິທະຍາວິພາກຢູ່ຕໍ່ໜ້າເຮົານີ້ເນາະ, ອັນນີ້ມັນເປັນປົກກະຕິຂອງມະນຸດເນາະ, ມັນເປັນປົກກະຕິຂອງມະນຸດ ມີເກີດ ແກ່ ເຈັບ ຕາຍເນາະ. ເປັນຫຍັງຈຶ່ງຕາຍເນາະ? ແລ້ວເມື່ອເຮົາມີຊີວິດຢູ່ໃນໂລກນີ້ ຈະເຮັດຫຍັງເນາະ? ອັນນີ້ ສະນັ້ນໂອກາດນີ້ ກ່ອນເຮົາຈະໄດ້ນຳພະຄຳຂອງພະເຈົ້າໃນໂອກາດໃນສີ່ຫົວຂໍ້ນີ້ເນາະ ກໍຮ່ວມກັນອະທິຖານຂໍພະພອນຈາກພະເຈົ້າ. ເຊີນພີ່ນ້ອງຮ່ວມໃຈກັນ. ພະເຈົ້າພະບິດາ, ລູກຂອບພະຄຸນດ້ວຍຄວາມຮັກ, ຄວາມເມດຕາຂອງພະອົງທີ່ມີຕໍ່ລູກທັງຫຼາຍ. ເວລານີ້ພວກລູກທັງຫຼາຍກໍຫິວກະຫາຍຖ້ອຍຄຳຂອງອົງພະເຈົ້າ. ພວກລູກຂໍເປີດໃຈຕ້ອນຮັບເອົາຖ້ອຍຄຳຂອງອົງພະເຈົ້າ ດ້ວຍຄວາມຊົມຊື່ນຍິນດີ. ແຕ່ພະອົງມີປັນຍາອັນເລີດລ້ຳ. ຂໍປັນຍາຂອງພະອົງຕົກເທິງສະຖານທີ່ນີ້, ຕົກເທິງຈິດໃຈຂອງພວກລູກທັງຫຼາຍ. ຂໍອັນເຊີນພະວິນຍານບໍລິສຸດຊົງສະຖິດໃນທ່າມກາງພວກລູກທັງຫຼາຍ. ລູກຈຶ່ງຮ່ວມໃຈກັນອະທິຖານ ຝາກມອບໃນເວລາມາເຖິງນີ້ເປັນເວລາຂອງພະອົງ, ຈຶ່ງອະທິຖານມາດ້ວຍຄວາມເຊື່ອ ໂດຍຜ່ານພະນາມພະ ເຢຊູເຈົ້າ. ອາເມນ.